ຄູຄຸນນະພາບສູ່ສັງຄົມຄຸນນະພາບນີ້ ຄຳວ່າຄູເນາະ ສະເພາະຜູ້ທີ່ຢາກເປັນຄູ ມັນຈະມີປະເດັນຂອງມັນຢູ່ວ່າ ອາຊີບໃນໂລກນີ້ມັນມີຫຼາກຫຼາຍ ແລະ ອາຊີບໃນບ້ານເຮົາທີ່ປັດຈຸບັນນີ້ກໍມີທັງພາກລັດ ແລະ ກໍພາກເອກະຊົນ. ການມີອາຊີບກໍຄືການສ້າງລາຍຮັບເພື່ອດຳເນີນຊີວິດ ຫາຢູ່ຫາກິນນີ້ແຫຼະ. ແຕ່ວ່າໜຶ່ງໃນອາຊີບນັ້ນ ອາຊີບຄູເປັນສິ່ງທີ່ສຳຄັນ, ຖືວ່າເປັນອາຊີບທີ່ສະທ້ອນສັງຄົມ. ເພາະສະນັ້ນ ຄັນເວົ້າເລື່ອງອາຊີບຄູນີ້ ຜູ້ທີ່ຢາກເປັນຄູ ມັນຕ້ອງເຂົ້າໃຈ, ຕ້ອງມີຄວາມຮູ້ຄວາມເຂົ້າໃຈວ່າ ຄູຄືບຸກຄະລາກອນການສຶກສາ ແລະ ກະເປັນບຸກຄະລາກອນການສຶກສາທີ່ສຳຄັນຂອງຊາດຂອງສັງຄົມ. ຄູຕ້ອງເຂົ້າໃຈວ່າການສຶກສາແມ່ນຫຍັງ ກ່ອນຊິມາເປັນຄູ. ການສຶກສາມັນແມ່ນຫຍັງ? ການສຶກສາໂດຍລວມແລ້ວ ມັນກະແມ່ນເປັນສິ່ງທີ່ຈຳເປັນຂອງມະນຸດທຸກຄົນ ນັບແຕ່ມື້ເກີດຈົນຮອດບັ້ນປາຍຊີວິດ. ເພິ່ນຍັງເວົ້າວ່າການສຶກສາບໍ່ມີມື້ສິ້ນສຸດ. ຄູຕ້ອງເຂົ້າໃຈ ການສຶກສາຄືການຮຽນຮູ້, ການຮຽນຮູ້ເພື່ອໃຫ້ສາມາດເຮັດໄດ້, ເຮັດໄດ້ກໍຄືມີອາຊີບເພື່ອໃຊ້ຊີວິດ, ມີອາຊີບເພື່ອໃຊ້ຊີວິດແລ້ວ ຍັງຕ້ອງມີຄຸນນະພາບຊີວິດ. ຄຸນນະພາບຊີວິດກໍຄືການຢູ່ຮ່ວມກັນໃນສັງຄົມແບບມີຄຸນນະພາບ. ນອກຈາກທີ່ວ່າຮູ້ສາມາດເຮັດອາຊີບໄດ້ແລ້ວ ກໍຍັງຢູ່ຮ່ວມກັນໃນສັງຄົມໄດ້ດີ ແລະ ໂຕສຸດທ້າຍເຂົາເອີ້ນວ່າ ການຮຽນຮູ້ທີ່ມີຄຸນນະພາບທີ່ແທ້ຈິງ ບໍ່ໄດ້ໝາຍຄວາມວ່າເຮົາສ້າງມະນຸດຄົນໜຶ່ງ, ສ້າງຄົນຄົນໜຶ່ງດ້ວຍວຽກງານການສຶກສານີ້ ຊິໃຫ້ເຂົາເຈົ້າເກັ່ງເບິດທຸກດ້ານ. ຄວາມຮູ້ທາງໂລກນີ້ມັນມີຫຼາກຫຼາຍ, ບໍ່ແມ່ນຊິໃຫ້ເຂົາເຈົ້າເກັ່ງເບິດທຸກດ້ານ. ເຮົາຕ້ອງຮູ້ວ່າເຂົາຄວນເປັນໃຜ. ເປັນແພດກໍເປັນແພດທີ່ດີ, ເປັນຄູກໍເປັນຄູທີ່ດີ, ເປັນນັກທຸລະກິດກໍເປັນນັກທຸລະກິດທີ່ດີ, ເປັນພະນັກງານລັດຖະກອນກໍເປັນພະນັກງານລັດຖະກອນທີ່ດີຂອງຊາດ ຂອງສັງຄົມ. ອັນນັ້ນຄືຜົນສຳເລັດສຸດທ້າຍຂອງການສຶກສາ, ເຂົາເອີ້ນວ່າພັດທະນາສູ່ future education ຂອງສັງຄົມທີ່ມີຄຸນນະພາບ, ຕ້ອງມີຄວາມເກັ່ງ ແລະ ດີໄປຄູ່ກັນ, ສິນລະທຳ ຄຸນນະທຳ. ເພາະສະນັ້ນຄູຕ້ອງເຂົ້າໃຈ, ຄູຕ້ອງມີຄວາມເຂົ້າໃຈຈຸດນີ້ກ່ອນ. ນອກເໜືອຈາກນັ້ນ ເຮົາຊິເຮັດອາຊີບຄູນີ້ ທີ່ມັນສະທ້ອນສັງຄົມນີ້ ມັນຕ້ອງມີວັດຖຸປະສົງ, ມີເປົ້າໝາຍ. ແມ່ນອັນທົ່ວໄປວ່າອາຊີບກໍຄືສ້າງລາຍຮັບ, ການສ້າງລາຍຮັບກໍຕ້ອງມີເງິນ ແລະ ເປົ້າໝາຍກໍເພື່ອເງິນ. ແຕ່ວ່າຄັນເວົ້າເປົ້າໝາຍເພື່ອເງິນນີ້ ມັນຊິເຮັດໃຫ້ສັກກະຍະພາບຂອງແນວຄວາມຄິດຂອງຄູຜູ້ນັ້ນນີ້ ເຮັດໃຫ້ຄວາມສາມາດໃນການເຮັດວຽກ, ຄວາມຄິດສ້າງສັນໃນຄວາມຮັກອາຊີບນັ້ນ ຊິເຮັດໃຫ້ຫຼຸດນ້ອຍຖອຍລົງ ເພາະເປົ້າໝາຍເຮົາໄປເປັນເງິນ. ຄູຕ້ອງເຂົ້າໃຈວ່າ ມີວັດຖຸປະສົງເພື່ອຊິເປັນຄູແທ້ໆ, ຈັນຍາບັນຄູ, ສິນລະທຳຄູ, ມັນຕ້ອງເປັນແນວໃດ? ເພາະສະນັ້ນ ຖ້າຢາກເປັນຄູ ມັນຕ້ອງເວົ້າເລື່ອງມີເປົ້າໝາຍແບບວ່າຕົ້ນທາງ ແລະ ປາຍທາງ. ຕົ້ນທາງຄືແນວໃດ? ຕົ້ນທາງຄືຄູຕ້ອງຮູ້ຫຍັງແດ່? ຄູຕ້ອງເຮັດຫຍັງແດ່? ແລະ ຄູຕ້ອງໃຊ້ຫຍັງແດ່? ປາຍທາງແມ່ນຂະບວນການຈັດການຮຽນການສອນທີ່ມີຄຸນນະພາບຫັ້ນ ມັນຕ້ອງເປັນແນວໃດ? ພົບກັນຄລິບຕໍ່ໄປ.